ຫຼາຍຄົນສົງໄສວ່າທາງຂຶ້ນພູແດນເມືອງນີ້ຍາກບໍ່? ລົດຈັກ ລົດເກັງ ລົດເຕ້ຍ ລົດຕ່ຳນີ້ໄປໄດ້ບໍ່? ຄຳຕອບ ລົດຈັກ ລົດເກັງ ລົດຕ່ຳ ລົດເຕ້ຍ ລົດທຸກປະເພດແມ່ນໄປໄດ້ໝົດເດີ. ວິດີໂອນີ້ຂ້ອຍຊິຣີວິວແຕ່ສະເພາະທາງຂຶ້ນພູແດນເມືອງເທົ່ານັ້ນເດີ, ມີແຕ່ທາງຂຶ້ນພູແດນເມືອງຢ່າງດຽວເລີຍ. ແລກເລີ່ມນີ້ແມ່ນເຈົ້າຕ້ອງຂຶ້ນພູທີ່ມັນເປັນທາງຢາງນີ້ກ່ອນ, ຂີ່ຂຶ້ນໄປເລື້ອຍໆ ຈົນໄປຮອດຈຸດສູງສຸດຂອງພູ. ເຖິງແມ່ນວ່າຈະເປັນທາງຢາງຂຶ້ນມາ ແຕ່ມັນກະຊັນສົມຄວນເດີ. ມາຮອດຈຸດສູງສຸດແລ້ວຈະມີທາງແວ່ເຂົ້າ. ຫຼັງຈາກເຈົ້າຂຶ້ນພູມາແລ້ວ ກະຊິເຈີປ້າຍໂຕນີ້ ຂຽນໃສ່ວ່າຈຸດຊົມວິວພູແດນເມືອງ. ໂຕນີ້ເດີທາງຂຶ້ນ, ທາງຂຶ້ນໄປ. ທາງນີ້ຄ່ອນຂ້າງຊັນສົມຄວນເລີຍພຸ້ນ, ເຫັນບໍ່? ຂຶ້ນໄປຈອມພູໂຕນັ້ນ ເທິງໆພຸ້ນ, ເຫັນບໍ່? ຈອມພູຢູ່ເທິງພຸ້ນ. ທາງຈະເປັນທາງດິນແດງເດີ. ທາງນີ້ຄ່ອນຂ້າງຊັນສົມຄວນ, ລະມັດລະວັງຂຶ້ນເອົາ. ເບິ່ງໃນວິດີໂອຫັ້ນມັນຄືບໍ່ຊັນປານໃດ, ແຕ່ວ່າຕົວຈິງຫັ້ນມັນຊັນສົມຄວນເດີ, ໃຫ້ລະມັດລະວັງໃສ່ເກຍຕ່ຳຂຶ້ນເອົາ. ຊ່ວງນີ້ທາງກະຊິເປັນຂີ້ຝຸ່ນເດີ, ຖ້າເອົາລົດຈັກໄປກະປ່ອຍໃຫ້ລົດໃຫຍ່ເຂົາຂຶ້ນກ່ອນ ແລ້ວກະຈັ່ງຂຶ້ນຕາມຫຼັງ, ໃຫ້ຂີ້ຝຸ່ນມັນລົງແລ້ວກະຈັ່ງຂຶ້ນເດີ. ກະຊິເປັນປະມານນີ້ເດີ, ທາງຂຶ້ນໂດຍລວມກະຖືວ່າທາງດີ, ຕ່າງແຕ່ວ່າມັນຢາກຊັນໜ້ອຍໜຶ່ງຊື່ໆເດີ. ຖ້າໃຜທີ່ບໍ່ຄ່ອຍໄດ້ຂີ່ລົດຂຶ້ນພູສູງ ກະຊິຮູ້ສຶກຕື່ນເຕັ້ນໃຈສັ່ນພໍສົມຄວນ, ແຕ່ກະຢ່າໄປກີດກາດຮ້ອງໂວຍວາຍ, ໃຫ້ຄົນຂັບໄດ້ຂັບຂີ່ຢ່າງສະບາຍໃຈແດ່ເດີ. ແລ້ວກະມີຄ່າຂຶ້ນແມ່ນ 10,000 ເດີ, ຄົນລະ 10,000.